ປາດ ທຸກຄົນ ອາຈານເກັ່ງກາດ ຜູ້ນຳທີມງານໄທ ຫຼັງຈາກກັບໄປຮອດບ້ານຮອດເຮືອນ ຖ້າຈຳບໍ່ຜິດຢູ່ທີ່ກາລະສິນ ພີ່ນ້ອງພ້ອງເພື່ອນຍາດຕິຄົນທີ່ຢູ່ໃກ້ຄຽງນັ້ນ ໄດ້ເຮັດພິທີຜູກຄໍຕໍ່ແຂນ ເອີ້ນຂວັນ ຢູ່ທີ່ຫໍພະແກ້ວສ່ວນໂຕຂອງອາຈານຕິງລີເອງ. ສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ, ໂດຍສະເພາະພີ່ນ້ອງປ້ອງປາຍທັງລາວ ແລະ ໄທ ຜູ້ທີ່ຄອງຄອຍເບິ່ງການເຄື່ອນໄຫວ, ບໍ່ວ່າຈະເປັນເຫດການຕິດຖ້ຳ, ບໍ່ວ່າຈະເປັນການເດີນທາງຂອງພີ່ນ້ອງກູ້ໄພໄທ ວ່າເປັນຈັ່ງໃດ ຮອດເຮືອນຮອດຊານແລ້ວບໍ່ເນາະ. ມື້ວານນີ້ຕອນແລງ ເວລາປະມານ 8 ໂມງເຄິ່ງຫາ 9 ໂມງຕອນກາງຄືນ ກະເຫັນຄລິບວິດີໂອໂຕໜຶ່ງເລັດລອດອອກມາ, ປາກົດວ່າເຂົ້າໄປເບິ່ງເປັນເນາະ ໜ້າຈະເປັນສະມາຄົມຂອງອາຈານຕິງລີນັ້ນແຫຼະ, ເຂົາເຈົ້າພາກັນຈັດພານບາຍສີສູ່ຂວັນ ຫຼືວ່າພາສາເຮົາເອີ້ນວ່າບາສີສູ່ຂວັນ. ເປັນພານໝາກເບັງພະຍານາກເຮັດດ້ວຍໃບຕອງກ້ວຍ, ເຊິ່ງຈະແຕກຕ່າງຈາກພານບາຍສີສູ່ຂວັນທາງຝັ່ງລາວ, ເຮົາມັກຈະໃຊ້ດອກດາວເຮືອງ, ມີຄວາມເຊື່ອວ່າມັນຈະຈະເລີນຮຸ່ງເຮືອງໄປໜ້າ ຖ້າຫາກວ່ານຳດອກໄມ້ໂຕນັ້ນມາປະກອບໃນພິທີບາຍສີສູ່ຂວັນເນາະ. ແຕ່ວ່າທາງອັນນ່າ ກູ້ໄພຂອງອາຈານເກັ່ງກາດ ໜ້າຈະຢູ່ທາງກາລະສິນເນາະ ໃຊ້ພານພະຍານາກ ເຊິ່ງມີຄວາມສວຍສົດງົດງາມເນາະ. ຢູ່ທາງຝັ່ງລາວເຮົານີ້ ມີຢູ່ບໍ່ຄົນເຮັດແບບນີ້ເນາະ? ກໍຄືຊິມີຢູ່ແຫຼະ, ແຕ່ວ່າພີ່ນ້ອງຝັ່ງໄທເຮັດນີ້ ຍົກໂປ້ໃຫ້ເລີຍ ພານບາຍສີນັ້ນນະທ່ານຜູ້ຊົມ. ອາຈານເກັ່ງກາດເພິ່ນກໍໄດ້ອັນນ່າ ໂອ້ລົມກັບຍາດຕິພີ່ນ້ອງວ່າເປັນໄປເປັນມາຄືແນວໃດ, ຫຼັງຈາກທີ່ໄປປະເທດລາວກັບມາ ຫຼາຍຄົນກໍຄົງຈະຮູ້ແລ້ວ ຍາດຕິພີ່ນ້ອງ ກໍເລີຍຮ່ວມກັນທັງນ້ອງໆກູ້ໄພ ທ່ານຜູ້ຊົມເອີຍ, ມີທັງໝໍທອກໝໍທຳອູ່ສູ່ຂວັນ ພາກັນມາເຮັດໃຫ້. ໂອ້ຍ ກູ້ໄພທັງເມດຕາທຳນີ້ກໍເຫັນນັ່ງຮ່ວມກັນຢູ່ຫັ້ນ ກໍມີປະມານສາມສີ່ຄົນ ທ່ານຜູ້ຊົມ. ເຫຼືອນັ້ນແລ້ວແມ່ນຈະເປັນກູ້ໄພຂອງທາງປອນຈັກກິດ ຫຼືບໍ່ ປັດຈຸບັນນີ້ເດີນທາງຢູ່ໃສ ພາກໃຕ້ບໍ່ທຸກຄົນ? ຮອດຫຼືບໍ່ຮອດ? ໜ້າຈະບໍ່ຮອດເທື່ອລະມັ້ງທ່ານຜູ້ຊົມເນາະ. ອັນນີ້ຄືພາບບັນຍາກາດສົດໆຫວ່າງກີ້ ມ່ວນຫວ່າງກີ້ມື້ວານນີ້ທ່ານຜູ້ຊົມ. ໃຫ້ທຸກຄົນໄປຊົມພ້ອມໆກັນເນາະ. ຂໍອະນຸຍາດເຈົ້າຂອງຄລິບ ໜ້າຈະເປັນທີມງານເມດຕາທຳຂອງອາຈານຕິງລີ ຂໍອະນຸຍາດເອົາວິດີໂອມາລົງຈັກເລັກຈັກນ້ອຍໃຫ້ບັນດາ FC ແຟນຄລັບຂອງອາຈານຕິງລີ ບໍ່ວ່າຈະເປັນທັງຝັ່ງລ່ອງແຈ້ງ, ທັງຝັ່ງວຽງຈັນ, ພີ່ນ້ອງທັງຝັ່ງລາວ ແລະກໍຝັ່ງໄທ ໄດ້ຮັບໄດ້ຮູ້ໄດ້ເຫັນການເຄື່ອນໄຫວນຳກັນ. ເຊີນໄປຊົມພ້ອມໆກັນເລີຍ. ເງິນຄຳຊິບຳພວນຍໍມ່ວນ ບໍ່ລະພວນແລ້ວ ຈົ່ງຂຽນຄຳຂຶ້ນມາຜູກ ໃຫ້ເຈົ້າຜູ້ເກີນ ເອົາຄວັນລາເຂົ້າສູ່ຄິງ ເປັນຈັ່ງໃດນໍເມືອງກະລຶງກະລາດພຸ້ນນາ ຝົນຕົກດີນ້ຳຖ້ວມບໍ່ ນາງອະມິດຕະຕາແກ່ນເງົາ ເມຍເຈົ້າຢູ່ຈັ່ງໃດ ເຈົ້າຈັ່ງໄດ້ດັນດ່ວນມາເຖິງ ມາພົບດີດອກຄວາມງ່າຍໃນວັນນີ້ ພໍດີພ້ອມງານມົງຄົນອັນປະເສີດ ໃຫ້ເຈົ້າເຊົາພັກຍັງນາງແລ້ວຈັ່ງຄ່ອຍເມືອ ພວກຜູ້ຂ້າຊິຂໍເບິ່ງສົມພານ ໃຫ້ເຈົ້າເຊົາ ອັກມຸກມັກມູນມາ ມະຫາມູນມັງ ຄົນທັງຫຼາຍໃນທີ່ນີ້ ຈົ່ງໄຊໂຍສາມທ່ຽວ ໄຊໂຍ ໄຊໂຍ ໄຊໂຍ. ຕັງ ປະຈິຕັງ ຕຸຍຫັງ ຄິປະເມວະ ສະມິດຈະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນີ ໂຈຕິລະໂສ ຍະຖາ ສັບພີຕິໂຍ ວິວັດຈັນຕຸ ສັບພະໂລໂຄ ວິນາສະຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເງິນອັນໃດກໍຖົງທອງອັນໃດກໍຫໍ່ ນອນຫຼັບກໍໄດ້ເງິນໝື່ນ ນອນຕື່ນກໍໄດ້ເງິນແສນ ແບມືໄປແລ້ວໄດ້ແກ້ວມະນີໂຊດ ພະຄອງຄຸນພະຮັກສາ ເທວະດາຄຸ້ມຄອງທຸກທ່ານທຸກຄົນເທີ້ນ. ສາທຸ. ພໍ່ພານຜູກແຂນກ່ອນໝູ່. ອັນກໍເປັນພິທີບາຍສີສູ່ຂວັນນະຄັບ ເອີ້ນຂວັນໃຫ້ອາຈານຕິງລີ ເກັ່ງກາດ ວົງກາວົງ. ພ້ອມດ້ວຍທີມງານນະຄັບ ທີ່ເດີນທາງໄປຊ່ວຍຄົ້ນຫາຜູ້ທີ່ຕິດຢູ່ໃນຖ້ຳ ສປປ ລາວນະ ມື້ນີ້ກໍກັບມາເຖິງບ້ານແລ້ວນະຄັບ ພີ່ນ້ອງ ຄະນະກຳມະການ ເຈົ້າໜ້າທີ່ອາສາສະໝັກກູ້ໄພເມດຕາທຳນະຄັບ ອາສາສະໝັກໃນສັງກັດ ກໍໄດ້ມາຈັດພິທີບາຍສີສູ່ຂວັນນະຄັບ ເອີ້ນຂວັນອາຈານກັບບ້ານກັບຊ່ອງນະຄັບ. ຖ້າໝູ່ສູ່ມັນກໍຕ້ອງລາຍກັນ ມາເສັງກັນຫາຄົນ ມາ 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 ມາ. ມັນເປັນຄວາມຮັກຄວາມສາມັກຄີນະຄັບ ຂອງ ນີ້ກໍເປັນຫໍພະແກ້ວນະຄັບ ເປັນບ້ານຂອງອາຈານປິງລີນະຄັບ. ນັ້ນລະ ບ່ອນນັ້ນນະ. ນີ້ກໍພີ່ເລັງນະຄັບ ພີ່ເລັງ. ມາເດີ ເດີ. ເຫັນບໍ່ທຸກຄົນ ຢູ່ທາງລ່ອງແຈ້ງກໍເຮັດພາເຂົ້າພາຂວັນ ພາບາຍສີສອງພາ ມາທາງວຽງຈັນກໍເຮັດອີກໜຶ່ງພາບາຍສີ ກັບມາຮອດປະເທດໄທເຮັດອີກໜຶ່ງ ບວກທັງໝົດເປັນສີ່ ໂອ້ໂຫຍ ທ່ານຜູ້ຊົມເອີຍ ຖືວ່າຂວັນຂອງອາຈານນີ້ໜ້າຈະມາຢູ່ໝົດແລ້ວແຫຼະ ຄົງຈະລືມພີ່ນ້ອງຊາວລ່ອງແຈ້ງແລ້ວບໍ່ນໍ ທ່ານຜູ້ຊົມເນາະ. ຊິລືມຄົນອື່ນກໍລືມເດີ ແຕ່ຂໍຢ່າໃຫ້ລືມສອງຄອບຄົວນັ້ນກໍແລ້ວກັນ ທ່ານຜູ້ຊົມ. ຈົ່ງຈົດຈຳໃບໜ້າ ຈົດຈຳຮອຍນ້ຳຕາອາບແກ້ມຂອງສອງຄອບຄົວນັ້ນ. ອີກຫ້າຄອບຄົວນັ້ນກໍຈະມີຄວາມສຸກແຫຼະ ອີກບໍ່ເກີນເດືອນສອງເດືອນ ເຂົາກໍຄົງຈະໄປທຳມາຫາກິນໄດ້ແລ້ວແຫຼະ. ແຕ່ວ່າສອງຄອບຄົວ ສອງຜູ້ຍິງສອງຄົນນັ້ນ ເຂົາຄົງຈະຈົດຈຳໃບໜ້າໃບຕາຂອງທີມງານກູ້ໄພໄທ ໂດຍສະເພາະອາຈານຕິງລີ ເພາະວ່ານັ້ນຄືຄວາມຫວັງເຂົາ. ອາຈານຕິງລີກັບບ້ານ ກໍໝາຍເຖິງຄວາມຫວັງ ຄວາມຝັນຂອງເຂົາຝັນສະຫຼາຍເນາະ ແຕ່ເຂົາບໍ່ໄດ້ໂກດໄດ້ແຄ້ນ ເຂົາດີອົກດີໃຈ ແລະ ເຂົາຈະຈົດຈຳບຸນຄຸນນີ້ຕະຫຼອດໄປ ທ່ານຜູ້ຊົມ. ແລະ ຂ້ອຍກໍຫວັງວ່າອາຈານຕິງລີນະ ເມື່ອມີໂອກາດ ເຂົາກໍຄົງຈະກັບມາອີກຄັ້ງໜຶ່ງ ໄປຢ້ຽມຢາມຖາມຂ່າວທັງຫ້າຄົນ ແລ້ວກໍອີກສອງຄົນນັ້ນ ທ່ານຜູ້ຊົມເອີຍ. ຖ້າເປັນໄປໄດ້ໃນອະນາຄົດ ຖ້າຫາກວ່າມັນບໍ່ມີປາຕິຫານ ຊ່ວງເວລາທີ່ອາຈານກັບໄປເອົາອຸປະກອນ ໃຫ້ທະລຸທະລວງກັບໄປຊອກສອງຄົນໃຫ້ມັນເຈີ ໃຫ້ໄປເຫັນຈະແຈ້ງວ່າສອງຄົນນັ້ນຢູ່ໃນຖ້ຳແທ້ບໍ່. ບໍ່ເຫັນຕອນເຂົາມີຊີວິດກໍຕ້ອງເຫັນເຖົ້າກະດູກກໍຍັງດີ ທ່ານຜູ້ຊົມ FC ແຟນຄລັບເອີຍເນາະ. ກໍໄດ້ຫວັງວ່າແຕ່ແນວນັ້ນແຫຼະ ແຕ່ກໍຄົງຈະບໍ່ເຫັນ ກໍຄົງຈະບໍ່ເປັນແບບຊັ້ນ ທ່ານຜູ້ຊົມ. ອີກສອງສາມມື້ນີ້ ບາງທີເຮົາກໍອາດຈະໄດ້ຍິນປາຕິຫານຂ່າວດີວ່າສອງຄົນນັ້ນສາມາດຄືບຄານອອກຈາກຖ້ຳໄດ້ກໍແລ້ວກັນເດີ ພີ່ນ້ອງທັງຝັ່ງລາວຝັ່ງໄທ. ຂໍໃຫ້ອາຈານຕິງລີ ແລະ ທີມງານມີສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ ຖືກຫວຍເບີໃຫຍ່ເນາະ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ ສະບາຍດີ.